ສະບາຍດີທຸກຄົນ ຄລິບນີ້ເຮົາຢູ່ກັນທີ່ບຸນບັ້ງໄຟໂພນງາມເນາະ ເມືອງຊົນບູລີ ແຂວງສະຫວັນນະເຂດເນາະ. ຕິດຕາມຊົມຕາມເຊຍ ຕາມລຸ້ນກັນເນາະທຸກຄົນວ່າ. ຫຼິ້ນໜາແດ່ ຫຼິ້ນໜາແດ່. ບໍ່ໄດ້ ອາຍຄົນເນາະ. ໂອ້ຍ ເຮົາເລີຍວ່າຊິຫຼິ້ນໜາ. ອັນນີ້ ເບິ່ງກ້ອງແມ່ນກວ່າ ແລ້ວລາວຖ່າຍ. ເບິ່ງກ້ອງແມ່ ເບິ່ງກ້ອງແມ່ ເບິ່ງກ້ອງແມ່. ບໍ່ໄດ້ ອາຍຄົນ ມັນແຕກ. ມາແຕ່ບ້ານໃດນາຍ? ຄ້າຍໃດ? ໂຮງໄຟຟ້າ ບ້ານທ່າອຸດົມ. ທ່າອຸດົມ ທ່າອຸດົມ ໂຮງໄຟຟ້າ ໂຮງຟ້າ. ບ້ານທ່າອຸດົມ ໂຮງໄຟຟ້າ ໂຮງໄຟຟ້າ. ໂອ້ ໂຮງໄຟຟ້າ ບ້ານທ່າອຸດົມເນາະ. ໂອ້ ນີ້ ຄ້າຍບັ້ງໄຟ ໂຮງລອຍຟ້າ ສົນໃຈກໍຕິດຕໍ່ທາງເບີໂທໄດ້ເດີພີ່ນ້ອງເດີ. ໂດຍ ໃຈ. ຕອນນີ້ກຳລັງບັ້ງໄຟ ກຳລັງຊິຈູດບັ້ງໄຟແສນເນາະ. ຕິດຕາມລຸ້ນນຳກັນທຸກຄົນວ່າມັນຊິຂຶ້ນຫຼືບໍ່ຂຶ້ນເນາະ. ໂອ້ ບັ້ງໄຟໃຫຍ່ກໍລີລາຈັກໜ້ອຍເດີທຸກຄົນເອີຍ. ຖືວ່າລີລາສົມຄວນເນາະທຸກຄົນ ສະຫຼອງໄຟລ້ານ ໄຟແສນ. ຈູດບັ້ງໄຟລ້ານທຸກຄົນ ຕາມລຸ້ນນຳກັນວ່າມັນຊິຂຶ້ນຫຼືບໍ່ເນາະ. ທຸກຄົນ ຕອນນີ້ກຳລັງຊິຈູດບັ້ງໄຟເນາະ ບັ້ງໄຟແສນທຸກຄົນ ແຕ່ວ່າບໍ່ແມ່ນບັ້ງໄຟລ້ານເດ້ທຸກຄົນ ແຕ່ວ່າຍັງມີໃຫຍ່ກວ່ານີ້ອີກສອງບັ້ງເນາະ. ໂດຍ ຂອບໃຈ ຂອບໃຈ. ກຳລັງລຸ້ນເນາະ ລໍລຸ້ນລໍເຊຍເດີທຸກຄົນເດີວ່າມັນຊິຂຶ້ນຫຼືບໍ່ຂຶ້ນເນາະ. ຖືວ່າເດີນທາງມາຈາກນະຄອນຫຼວງວຽງຈັນເນາະ ບັ້ງໄຟສຳລັບຄ້າຍເນາະ. ມີຫຼາຍເນາະທຸກຄົນ ຊົມກັບເຊຍນີ້ກໍຖືວ່າຫຼວງຫຼາຍໄປມາໄດ້ນີ້ ຖືວ່າຫຼາຍສົມຄວນເນາະ ສຳລັບງານບ້ານເຮົາ ງານໂພນງາມເດີພີ່ນ້ອງເດີ ໂພນງາມເມືອງຊົນບູລີ ແຂວງສະຫວັນນະເຂດເນາະ ຖືວ່າຈັດທຸກໆປີ ເດືອນ 4 ເພັງພີ່ນ້ອງ ມີທຸກປີເລີຍເນາະ. ນີ້ຖືວ່າຜູ້ຄົນນີ້ກໍມາກໜ້າຫຼາຍຕາເນາະ ຫຼວງຫຼາຍ. ກຳລັງຂຶ້ນຫ້າງກັນເນາະທຸກຄົນຕອນນີ້ເນາະ ແຕ່ໜ້າເສຍດາຍເນາະ ໜ້າເສຍດາຍເພາະວ່າເຮົາບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເຫັນຕອນເຂົາເຈົ້າຫາມເນາະທຸກຄົນ ເພາະວ່າບ່າວໂຕມາບໍ່ທັນເນາະ ກໍເລີຍຂໍໂຕຂໍອະໄພເດີທຸກຄົນເດີ. ໄປຕິດຕາມຄລິບໜ້າເດີພີ່ນ້ອງ ຄລິບໜ້າຊິມີ ກົດຕິດຕາມ ກົດ Subscribe ໄວ້ເດີພີ່ນ້ອງເດີ ເພື່ອບໍ່ພາດຄລິບຕໍ່ໄປເນາະ. ສະບາຍດີ ສະບາຍດີລຸງ. ສະບາຍດີ. ສະບາຍດີ. ມາເບິ່ງບຸນບັ້ງໄຟໄປໄດ້ມ່ວນບໍ່? ມ່ວນບໍ່ປີນີ້? ປີກາຍນີ້ບໍ່ໄດ້ມາ. ໂອ້ ປີກາຍມາໄປໃສ? ມາແຕ່ພຸ້ນ ໄປຮ້ອງເພງຢູ່ເມືອງຊົນ. ໂອ້ ມາຄ່ຳຄົນຫຼາຍ ໂອ້ ຖ່າຍເສື້ອ. ໂດຍ ໂດຍ ໂດຍ. ຊື້ປາ ຊື້ປາ. ໂດຍ. ໄປເອົານຳມາຂາຍອີກສອງຄູ່. ອໍ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ຖ່າຍນຳບໍ່ທັນ. ເບິ່ງໄວລຸ້ນພີ່ນ້ອງນີ້ ໄວລຸ້ນວ່າສ່ຳນ້ອຍກຳລັງຂຶ້ນໃໝ່ເນາະ ກຳລັງດື້ເດ້ພີ່ນ້ອງ. ອີກ 3 ປີເນາະ ໜ້າຈະເຕັມບ່າວເດ້ດຽວນີ້. ລຸ້ນໆ ພີ່ນ້ອງ ລຸ້ນວ່າບັດນີ້ຊິຂຶ້ນຫຼືບໍ່ຂຶ້ນເນາະ. ມິດຈີລີຄືເກົ່າ. ໂອ້ ຖືວ່າລີລາຫຼາຍເດ້ບັ້ງໄຟບັ້ງນີ້ ແຕ່ຊິຂຶ້ນຫຼືບໍ່ເນາະ. ຂອງຜູ້ທ່ານຜູ້ຊົມນີ້ກໍ ໂອ້ ລໍລຸ້ນລໍເຊຍເນາະພີ່ນ້ອງ. ຖືວ່າຄ່ຳແລ້ວ ຄ່ຳມືດແລ້ວເດ້ພີ່ນ້ອງເອີຍນີ້. ເຂົາເຈົ້າກໍຍັງຢູ່ ຍັງຢູ່ຍັງຖ້າເນາະ. ຖືວ່າໃຜກໍຢາກເບິ່ງບັ້ງໄຟໃຫຍ່ພີ່ນ້ອງ ເບິ່ງບັ້ງໄຟໃຫຍ່ ບັ້ງໄຟລ້ານ ບັ້ງໄຟແສນເນາະ. ເພາະວ່າບໍ່ຄ່ອຍໄດ້ເຫັນເຂດນີ້ ບັ້ງໄຟໃຫຍ່ມາຫຼິ້ນມາລົງຫັ້ນນະທຸກຄົນ. ສ່ວນຫຼາຍມີແຕ່ບັ້ງໄຟ 4-5 ໂລ ຫຼືວ່າ 2-3 ໂລເນາະ. ແຕ່ມາມື້ນີ້ນ້ຳໜັກລະດັບ 100 ໂລເນາະທຸກຄົນ ໜັກ 100 ໂລ. ໂອ້ ຫຼາຍຮ້ອຍຫຼາຍຊີວິດເດ້ພີ່ນ້ອງເອີຍ. ຄຶກຄື້ນຫຼາຍ ຄຶກຄື້ນຫຼາຍພີ່ນ້ອງປີນີ້. ເຂົາຈູດເອົາເລີຍບໍ່? ຫຼັງຈາກທີ່ວ່າໃສ່ໝໍ້ໄຟ ຫຼືວ່າແບັດເຕີຣີເນາະ ກໍຍັງບໍ່ຜ່ານເນາະ ກໍຍັງບໍ່ໄດ້. ສະນັ້ນເຂົາເຈົ້າຈຶ່ງເອົາລົດໃຫຍ່ເນາະ ເອົາລົດໃຫຍ່ ຫຼືວ່າລົດຮຸນໄດເນາະທຸກຄົນ ເອົາໝໍ້ໄຟລົດຮຸນໄດມາມັດອີກເທື່ອໜຶ່ງ. ລໍລຸ້ນລໍຊົມນຳກັນທຸກຄົນວ່າຈະໄດ້ຫຼືບໍ່ ຫຼືວ່າ ຫຼືຜ່ານຫຼືບໍ່ຜ່ານເນາະທຸກຄົນ. ຖ້າບໍ່ຜ່ານກໍເພິ່ນອາດຈະມີທາງແກ້ແບບອື່ນອີກເນາະ. ທີມງານບ່າວກອງແກ້ວທຸກຄົນນີ້ ຖືວ່າເພິ່ນກໍເດີນທາງມາຮ່ວມງານນຳເນາະ. ຖືວ່າຄົນດັງຄົນໜຶ່ງເດ້ທຸກຄົນນີ້ ເພິ່ນນີ້ກໍພ້ອມທີມງານເພິ່ນສາມຄົນສີ່ຄົນເນາະ ມານຳກັນ. ກໍເມື່ອຍແຫຼະເນາະທຸກຄົນ ຖ້າເປັນຊົ່ວໂມງ ຊົ່ວໂມງຍັງບໍ່ຂຶ້ນ ຍັງວ່າຍັງມັດບໍ່ໄດ້ເນາະ. ລິບເອງເລີຍທຸກຄົນ. ໂອ້ ຂຶ້ນງາມ ຂຶ້ນງາມ ພີ່ນ້ອງ ສວຍງາມ ລິບ ໂອ້ ຈ້ຳເລີຍ ໄງງອງເລີຍ. ຖືວ່າມື່ນໝົດທີບທຸກຄົນນີ້. ທາງທີມປະຊາຊົນ ຫຼືວ່າຄົນຊົມຄົນເຊຍເນາະ ທຸກຄົນກໍໄດ້ທາງທະຍອຍກັບບ້ານກັບເຮືອນເນາະ ເພາະວ່າລໍເບິ່ງບັ້ງໄຟລ້ານບັ້ງສຸດທ້າຍເນາະ. ແຕ່ລະຄົນກໍນັ່ງຖ້າເບິ່ງພີ່ນ້ອງ ຖ້າເບິ່ງບັ້ງໄຟລ້ານເນາະ. ຫຼັງຈາກນັ້ນປ່ອຍຂຶ້ນ ແລ້ວກໍຊາວບ້ານກໍໄດ້ທະຍອຍ ຫຼືວ່າຜູ້ບ່າວຜູ້ສາວເນາະ ໄດ້ກໍເດີນທາງກັບບ້ານກັບຊ່ອງນະທຸກຄົນ. ຂໍໃຫ້ທຸກຄົນເດີນທາງທາງນັ້ນເດ້ ວ່າທາງເຮົາຍາກ ມັນຢູ່ເດ້ອພຸ້ນ ມານະກັນ. ເປັນສຽງອັນ ສຽງໝາກກະໂພກເນາະທຸກຄົນ ຫຼືວ່າສຽງຫູກເນາະ ເຂົາເຈົ້າຈູດເນາະ. ໂອ້ ມ່ວນຫຼາຍພີ່ນ້ອງ ມ່ວນຫຼາຍປີນີ້. ພົບກັນໃໝ່ພີ່ນ້ອງ ພົບກັນໃໝ່ຊັ້ນນະ. ຫຼັງຈາກຈົບບຸນບັ້ງໄຟແລ້ວເນາະທຸກຄົນ ລະດູການຕໍ່ໄປກໍຄື ອັນຕໍ່ໄປເນາະ. ຊິຈູດຫຍອກກັນຊື່ໆເນາະ ພາຍຫຼັງທີ່ພວກເຮົາໄດ້ຈູດບັ້ງຟືນບັ້ງໄຟໄດ້ສຳເລັດແລ້ວ ແມ່ນ ເນາະ ຈົບສິ້ນແລ້ວ ບັ້ງໄຟລ້ານບັ້ງໄຟແສນກໍຂຶ້ນໄປຫາພະຍາແຖນເນາະ ເພື່ອວັດລະຫວ່າງພັງຄີກັບຜາແດງໄປແລ້ວເນາະ. ທາງພະຍາແຖນກໍໄດ້ ຊິໄດ້ຕັດສິນ ມື້ອື່ນມື້ຮືເພິ່ນກໍຊິໄດ້ ສັ່ງ ມື້ແລງເດີອາຈານເດີ. ບໍ່ໃຫ້ ມື້ແລງນີ້ບໍ່ເອົາ ບໍ່ໃຫ້ເນາະອາຈານ. ເອີ ບໍ່ເອົາ ເປັນແລງມື້ໃໝ່ ໃຜຊິເປັນຢູ່ ເອົາ ຂອບອົກຂອບໃຈຫຼາຍໆ ໄປໄກມາໄກ ເພິ່ນກໍບໍ່ໄດ້ຂີ້ອົງຂີ້ຄຸຍດອກ ເພິ່ນກໍໄປຢິບໄປຍື່ນ ໄປຍື່ນໃຫ້ຢູ່ເນາະ ໄປທັກໄປຖາມ ອັນໃດກໍແລ້ວແຕ່ເນາະ ສຳລັບຜູ້ທຽວໄປໄທມາ ລົດນ້ອຍລົດໃຫຍ່ ທີ່ຍ່າງໄປຍ່າງ